ສູດອາຫານສຳລັບເດັກນ້ອຍໄວຮຽນ, ເຂົ້າຜັດໝູໃສ່ໄຂ່, ສາລີ, ຫົວກາລົດ ແລະ ຖົ່ວຍາວ. ຈຸດປະສົງຂອງວິດີໂອນີ້ແມ່ນເພື່ອແນະນຳແມ່ຍິງທີ່ມີລູກນ້ອຍໃນໄວຮຽນ ຊັ້ນປະຖົມຫາມັດທະຍົມຕົ້ນ ໃຫ້ຮູ້ວິທີການປຸງແຕ່ງອາຫານໃຫ້ລູກ ເພື່ອໃຫ້ລູກມີສຸຂະພາບທີ່ແຂງແຮງ, ສາມາດປະຕິບັດໄດ້ເຊັ່ນ: ເດັກນ້ອຍໃນໄວຮຽນນີ້ ພວກເຂົາຕ້ອງການສານອາຫານຫຼາຍຂຶ້ນ ເຊັ່ນ ຊີ້ນ, ປາ ແລະ ໄຂ່, ເພື່ອເຮັດໃຫ້ເລືອດຂອງພວກເຂົາສົມບູນ ແລະ ເພີ່ມພະລັງງານໃຫ້ສູງຂຶ້ນ, ພ້ອມສຳລັບການຮ່ຳຮຽນ ແລະ ຊ່ວຍວຽກຄອບຄົວໃນອະນາຄົດ, ລວມທັງການທີ່ຈະກາຍເປັນຜູ້ໃຫຍ່ທີ່ດີໃນອະນາຄົດ. ຮັກສາສຸຂະອະນາໄມ, ລ້າງມືໃສ່ສະບູ ເຊັ່ນ ຫຼັງຈາກການຂັບຖ່າຍ, ກ່ອນ ແລະ ຫຼັງກິນອາຫານ, ຫຼີກເວັ້ນສານທີ່ເປັນອັນຕະລາຍ ເຊັ່ນ ເຫຼົ້າ, ຢາສູບ, ຢາທີ່ຜິດກົດໝາຍ, ຢາເສບຕິດຕ່າງໆ. ສະບາຍດີ, ຂ້າພະເຈົ້າຊື່ວ່ານາງ ສີມອນ ອ່ອນທະນັນ. ມື້ນີ້ຂ້າພະເຈົ້າຈະມາສາທິດກ່ຽວກັບການປຸງແຕ່ງອາຫານສຳລັບເດັກນ້ອຍໃນໄວຮຽນ. ການປຸງແຕ່ງອາຫານເມນູສຳລັບເດັກນ້ອຍໄວຮຽນສຳລັບຊັ້ນປະຖົມຫາມັດທະຍົມຕອນຕົ້ນ ວ່າຄວນກິນອາຫານປະເພດໃດຈຶ່ງຈະເຮັດໃຫ້ມີສຸຂະພາບແຂງແຮງ. ມື້ນີ້ຈະມາສາທິດການເຮັດເຂົ້າຜັດໝູໃສ່ຜັກປະມານຫ້າຈານ, ກິນໄດ້ປະມານຫ້າຄົນ. ຖ້າມີເດັກນ້ອຍຫຼາຍຄົນ ກໍສາມາດເພີ່ມຈຳນວນວັດຖຸດິບໃສ່ຕື່ມໄດ້. ເຊິ່ງສ່ວນປະກອບມີຫຍັງແດ່, ພວກເຮົາໄປປຸງແຕ່ງພ້ອມກັນເລີຍ. ເຂົ້າເຈົ້າປະມານ 1 ໂລ. ຄຸນປະໂຫຍດຂອງເຂົ້າຈະມີທາດແປ້ງທີ່ໃຫ້ພະລັງງານແກ່ຮ່າງກາຍ, ຊ່ວຍໃຫ້ອົບອຸ່ນ ແລະ ເຄື່ອນໄຫວໄປມາໄດ້. ຫົວກະລົດ, ຫົວຜັກບົ່ວໃຫຍ່, ຊອຍເປັນຕ່ອນນ້ອຍໆ ຢ່າງລະສອງຖ້ວຍນ້ອຍ, ເຊິ່ງມີສັບພະຄຸນຈັດໃນປະເພດພືດຜັກ, ເຊິ່ງປະກອບດ້ວຍວິຕາມິນ, ແຮ່ທາດ, ຊ່ວຍໃຫ້ຮ່າງກາຍແຂງແຮງ ແລະ ຄວບຄຸມການເຮັດວຽກຂອງອະໄວຍະວະຕ່າງໆໃນຮ່າງກາຍ, ມີກາກໃຍອາຫານ ເຊິ່ງຊ່ວຍໃຫ້ລະບົບຂັບຖ່າຍເປັນປົກກະຕິ. ຊີ້ນໝູບົດ ຫຼື ຊອຍລະອຽດ ປະມານໜຶ່ງຖ້ວຍນ້ອຍ. ຄຸນປະໂຫຍດແມ່ນໃຫ້ພະລັງງານແກ່ຮ່າງກາຍ, ຊ່ວຍເສີມສ້າງກ້າມຊີ້ນ ແລະ ເຮັດໃຫ້ຮ່າງກາຍເຮັດວຽກເປັນປົກກະຕິ. ຫາກບໍ່ມີຊີ້ນໝູ, ສາມາດນຳໃຊ້ຊີ້ນໄກ່, ຊີ້ນປາ, ຊີ້ນງົວ, ຊີ້ນຄວາຍ ແລະ ອື່ນໆ ທີ່ເປັນທາດຊີ້ນແທນໄດ້, ແຕ່ຕ້ອງຕົ້ມໃຫ້ເປື່ອຍ ແລະ ເຮັດໃຫ້ໝຸ່ນລະອຽດດີ. ຫອມບົ່ວໃບ ແລະ ຫອມບົ່ວໃຫຍ່ ຢ່າງລະໜຶ່ງຖ້ວຍນ້ອຍ. ສັບພະຄຸນຫອມບົ່ວເປັນຜັກໃບຂຽວ, ຊ່ວຍບຳລຸງສາຍຕາ, ປ້ອງກັນພະຍາດ, ສາມາດຫຼຸດຜ່ອນໂລກພູມແພ້, ປ້ອງກັນຫວັດ ແລະ ໄອ. ໄຂ່ໄກ່ ຫຼື ໄຂ່ເປັດສາມໜ່ວຍ. ໄຂ່ອຸດົມໄປດ້ວຍທາດໂປຣຕີນ, ມີພະລັງງານສູງ, ວິຕາມິນທີ່ສຳຄັນທີ່ຊ່ວຍໃນການຈະເລີນເຕີບໂຕຂອງເດັກນ້ອຍໄວຮຽນ, ຊ່ວຍໃນການເຮັດວຽກຂອງລະບົບປະສາດ, ສະໝອງ ແລະ ລະບົບກ້າມຊີ້ນ. ນ້ຳມັນພືດ ແລະ ນ້ຳມັນໝູສອງຈອງ. ສັບພະຄຸນ, ບໍ່ວ່າຈະເປັນນ້ຳມັນທີ່ມາຈາກສັດ ຫຼື ມາຈາກພືດ, ໃຫ້ທາດໄຂມັນ ແລະ ໃຫ້ພະລັງງານແກ່ຮ່າງກາຍ, ຊ່ວຍດູດຊຶມວິຕາມິນທີ່ລະລາຍໃນໄຂມັນ ແລະ ທີ່ຈຳເປັນໃຫ້ຮ່າງກາຍ. ຫົວຜັກທຽມໜຶ່ງຫົວໃຫຍ່, ຊ່ວຍຄວບຄຸມລະດັບນ້ຳຕານໃນເລືອດ ແລະ ຄວບຄຸມໄຂມັນໃນເລືອດ, ຊ່ວຍຕ້ານການອັກເສບ, ບຳລຸງຂໍ້ຕໍ່, ກະດູກ ແລະ ກ້າມຊີ້ນ. ເກືອໄອໂອດີນໜຶ່ງຢິບມືນ້ອຍ ຫຼື ສາມາດເພີ່ມໄດ້ຕາມຄວາມເໝາະສົມ. ສັບພະຄຸນຊ່ວຍເສີມສ້າງຮໍໂມນ, ກະຕຸ້ນໃຫ້ແມ່ມີນ້ຳນົມ, ປ້ອງກັນການພິການຂອງເດັກນ້ອຍ. ສະອິ້ວປະມານສາມຫາສີ່ບ່ວງແກງ. ສະອິ້ວມີສັບພະຄຸນຫຼາຍເພາະຜະລິດຈາກຖົ່ວເຫຼືອງ, ເຊິ່ງປະກອບໄປດ້ວຍໂປຣຕີນ, ໄຂມັນ, ແຮ່ທາດ ແລະ ວິຕາມິນຕ່າງໆ, ທັງໃຊ້ໃນການປຸງລົດ, ເຮັດໃຫ້ລົດຊາດຂອງອາຫານດີຂຶ້ນ. ຂັ້ນຕອນການປຸງແຕ່ງ: ທຸບກະທຽມ, ຊອຍບັນດາຫອມບົ່ວໃບ, ຫອມບົ່ວໃຫຍ່, ກະລົດ ແລະ ຊີ້ນໝູໃຫ້ເປັນຕ່ອນນ້ອຍໆ, ໃສ່ຖ້ວຍກະກຽມໄວ້ຕາມຈຳນວນຂ້າງເທິງ. ນຳເຂົ້າໄປຫຸງໃຫ້ສຸກ ແຕ່ບໍ່ເຮັດໜຽວຫຼາຍ. ຄ້າງໝໍ້ຂົ້ວ, ໃສ່ນ້ຳມັນພືດສອງຈອງ. ເມື່ອນ້ຳມັນຮ້ອນ, ເອົາກະທຽມລົງຂົ້ວ, ເບິ່ງສີກະທຽມເປັນສີນ້ຳຕານ. ແລ້ວເອົາໄຂ່ໄກ່ ຫຼື ໄຂ່ເປັດລົງຄົນໃຫ້ເຂົ້າກັນ. ແລ້ວນຳຊີ້ນໝູລົງຂົ້ວປະມານ 5 ນາທີ, ລົງຄົນໃຫ້ເຂົ້າກັນ. ຕາມດ້ວຍກະລົດ, ຫົວບົ່ວໃຫຍ່ທີ່ຊອຍກຽມໄວ້ລົງ, ແລ້ວຄົນໃຫ້ເຂົ້າກັນ. ຂົ້ວພ້ອມທັງສັງເກດເບິ່ງວ່າອາຫານແຕ່ລະຊະນິດສຸກສົມຄວນ. ແລ້ວນຳເອົາເຂົ້າຈ້າວທີ່ຫຸງກຽມໄວ້ໃສ່, ແລ້ວຄົນໃຫ້ເຂົ້າແຕກລະອຽດ. ປຸງລົດດ້ວຍນ້ຳສະອິ້ວ ແລະ ເກືອ. ຂົ້ວໃຫ້ເຄື່ອງປຸງເຂົ້າກັນ. ຊີມ. ຫາກເຫັນວ່າທຸກຢ່າງສຸກດີແລ້ວ, ໃຫ້ໃສ່ຫອມບົ່ວໃບຄົນເລັກນ້ອຍ, ພ້ອມຕັກໃສ່ຈານພ້ອມເສີບ.